ເອົາ ຂໍກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ຖືວ່າມື້ນີ້ມາພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍເນາະ ກັບບ່າວສົມສະໜຸກຄົນມັກໃໝ່ເນາະ ທາງຊ່ອງສົມສະໜຸກຄົນມັກໃໝ່ Channel ເນາະ. ຖືວ່າມື້ນີ້ທາງໂຮງຮຽນ ມສ ໂພນມ່ວງຂອງພວກເຮົາເນາະ ໄດ້ເນາະ ມີກິດຈະກຳເນາະ ອອກແຮງງານລວມເນາະ ນີ້ແຫຼະ ຢູ່ທາງວັດເນາະ ບ້ານໂພນມ່ວງຂອງພວກເຮົາເນາະ. ຖືວ່ານຳພານັກຮຽນລົງມາມ້ຽນໄມ້ເນາະ ພີ່ນ້ອງເນາະ ຢູ່ທາງວັດໂພນມ່ວງເນາະ ເພາະວ່າເປັນໄມ້ເສດເນາະ ທີ່ເພິ່ນໄດ້ມ້າງອອກເນາະ ຈາກການບູລະນະເນາະ ປະຕິສັງຂອນເນາະ. ທາງວັດເຮົາກໍໄດ້ເນາະ ເຊີນເອົານ້ອງໆນັກຮຽນຂອງເຮົາເນາະ ມາເຮັດວຽກເນາະ. ຖ່າຍເບິດແຕ່ວ່າ ລົ້ມນັ້ນ ກິນແກງ ລົ້ມໃສ່ຖ້ວຍ ນີ້ແມ່ນຂະໝົກໃສ່ຖ້ວຍ ຖ້ວຍແກງມັນຫອມ. ເອົາ ຖືວ່າຊິພາພີ່ນ້ອງທ່ານຜູ້ຊົມມາເບິ່ງບັນຍາກາດເນາະ. ມີແຂ້ບໍ່? ລະວັງໄດ໋ ສະຕົກນ້ຳນີ້ມີແຂ້ໄດ໋. ເດີ ເດີ ເລືອກມືກັນເດີ. ຖືວ່າມີແຕ່ໄມ້ເນາະ ເນາະ ເນາະ ໄມ້ເນາະ ໄມ້ເນາະ ໄມ້ເນາະ. ໂອ້ ມີແຕ່ໄມ້ລາຄາຄັກເນາະ. ໂອ້ ຂາຍໄດ້ເງິນໄດ້ໄປເຜົາຖ່ານ. ທີ່ບ້ານແລ້ວ. ຊິເວົ້າວ່າຈົວກໍບໍ່ແມ່ນເນາະ ຮະ ຈົວເລີຍເນາະ. ຈົວບວດໃໝ່ອັນນີ້ ຈົວລາຕີ ຫາກະໄດ້ສອງມື້ເພິ່ນວ່າ. ຖືວ່າໄມ້ນີ້ຕັ້ງແຕ່ເຫິງເດ້ນີ້ເນາະ. ໂອ້ຍ ຕັ້ງແຕ່ບູລະນະຕອນໃດນີ້? ຕັ້ງແຕ່ກຸຕິພຸ້ນແຫຼະ. ເພິ່ນໃຫ້ເອົາ ເອົາແລ້ວແຫຼະ ເອົາຊິໃຫ້ບັດເມືອແລ້ວຊິແບກຊະກ່ອນ. ເບິ່ງເດີ ຈັນໄທ ເຂົາເອົາເມືອຈົນຊິເບິດແຫຼະ ຕົວງາມໆນະ ເຂົາມາເລືອກເອົາແຕ່ເຊົ້າພຸ້ນ. ນີ້ໆໆ ຊິໄປເຮັດຮົ້ວນີ້ຫັ້ນ. ເອົາໂລດ ໄປໂລດ ເອົາລໍ້ໃສ່ເອົາໂລດ. ມາ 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 ພວກຊິເມືອຫັ້ນບາດນີ້ ເມືອແລ້ວບໍ່? ເມືອແລ້ວບໍ່? ເມືອໂຮງຮຽນ. ຖືວ່າເປັນໄມ້ທີ່ເກົ່າທີ່ສຸດເນາະພີ່ນ້ອງເນາະ ຫຼາຍໆຮ້ອຍປີພຸ້ນແຫຼະເນາະ ຖືວ່າແກະສະຫຼັກລິງລາຍສະໄໝກ່ອນ. ໄປ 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 ແມ່ຈັນມຸກລົງເຟສ ໃຫ້ຫົວໜ້າໃຫຍ່ເຈົ້າ ເຫັນ ບໍ່ເຫັນບັດນັ້ນນະ ຖ່າຍເພິ່ນນັ້ນແດ່ ເດລູກຫຼານນີ້ ໄປແມ່ ເອົາກະເບື້ອງຫັ້ນ ກະເບື້ອງຫັ້ນ. ແມ່ ໄປແມ່ ບາບໄດ໋ ຫຼິ້ນໂທລະສັບໃນນີ້ ພວກນີ້ ໄປເອົາແມ່ ຄ່ອຍແມ່ ເຂົ້າຊ່ອຍກັນເດີ ຊ່ອຍກັນເດີ ປ່ຽນກັນເຂົ້າເດີ. ແຮງງານລວມພີ່ນ້ອງເນາະ. ມາບໍ່ທັນເນາະ ເກືອບ ມາບໍ່ທັນ. ຕອນຕຳຄົນນະ ອ່ານຂອງໂບລານ. ກະເບື້ອງເນາະນີ້ເນາະ ກະເບື້ອງອອກຈາກຫັ້ນແດ່ເນາະ. ແມ່ນ. ເອີ ເອົາ ສູ້ໆ ສູ້ໆ. ເອົາ ສູ້ໆເດີ ໃກ້ຊິສຳເລັດແລ້ວເດີ ອາຈານຢືນເປັນກຳລັງໃຈໃຫ້. ເອົາ ຖືວ່າຍັງຂົນກະເບື້ອງເນາະພີ່ນ້ອງເນາະ ຖືວ່າໄມ້ນີ້ສຳເລັດໄປທີ່ຮຽບຮ້ອຍແລ້ວເນາະ. ຖືວ່າແມ່ນກະເບື້ອງເກົ່າທີ່ເຮົາມ້າງອອກຈາກ ແມ່ນຫຍັງຫັ້ນນະ ຫໍແຈກບໍ່? ຈ້າ ຫໍແຈກເນາະ. ເອີ ຖືວ່າກະເບື້ອງນີ້ແມ່ນເປັນກະເບື້ອງທີ່ເຮົາມ້າງຈາກຫໍແຈກ ເພາະວ່າເຮົາຊິໄດ້ມີການບູລະນະໃໝ່ເນາະພີ່ນ້ອງເນາະ. ເອີ ມຸງເອົາກະເບື້ອງໃໝ່ໃສ່ ເພາະວ່າມັນເກົ່າແລ້ວພີ່ນ້ອງເນາະ. ເອີ ແຕ່ວ່າໃຜມີຈິດໃຈບໍລິຈາກກໍເອົາຄອມເມັນມາເດີພີ່ນ້ອງເດີ. ເອົາບໍລິຈາກຊື້ກະເບື້ອງໃໝ່ ຜູ້ໃດທາງຫໍແຈກເພິ່ນເນາະ ເຊິ່ງນຳພາໂດຍທາງຄູບາສຸວັນນະເນາະ ເປັນຜູ້ເປັນນາຍຊ່າງເນາະ ໃນການບູລະນະປະຕິສັງຂອນຫຼັງຄາຫໍແຈກເນາະ ເພື່ອໃຫ້ມັນຈົບມັນງາມເນາະ ບ້ານເມືອງເຮົາເນາະ ພີ່ນ້ອງເນາະ. ມ.7 ມ.7 ບໍ່ມາ. ຖືວ່າຕອນນີ້ນ້ອງໆ ລູກຫຼານນັກຮຽນເຮົານີ້ກຳລັງເນາະ ຂຸ້ນຂ້ຽວໃນການຂົນເນາະ ພີ່ນ້ອງເນາະ. ຖືວ່າຄາດວ່າຈຳນວນປະມານ 300 ກວ່າຊີວິດເນາະ ພີ່ນ້ອງເນາະ. ຖືວ່າເປັນການອອກແຮງງານລວມເນາະ. ເພື່ອໃຫ້ມັນຈົບມັນງາມ ຈາກບ້ານເມືອງເຮົາເນາະ ພີ່ນ້ອງເນາະ. ເອົາໝົດຫັ້ນກໍບໍ່ໄດ້ໝົດກອງໂຕນະ. ໂອ້ຍ ຫຼາຍກໍບໍ່ເປັນຫຍັງ ກະລອງເບິ່ງ ຖ້າມັນບໍ່ໝົດກໍມື້ໜ້າ ກະລອງ ເອົາອີກກ່ອນ ຈັກຄູ່ລະສອງສາມຮອບ. ເຂົ້າໄປໃນນີ້ ມັນຢາກຢືນຢູ່ບໍ່ໄດ້ແລ້ວ. ຖ້າໄດ້ຊົນນະກໍຢາກໝົດແຫຼະຫາ. ນາຍກໍມີແຕ່ແນວຢາກໄດ້. ປານໃດໃສ່ເດັກນ້ອຍຂົນເມືອ ເມືອຂົນເມືອມັນກໍແຕກເມືອໄປແລ້ວ. ຢ່າພັບກົບ ຢ່າພັບກົບ ຢ່າພັບກົບ.